ໄປທີ່ແຂວງອຸດົມໄຊ, ເຊິ່ງເປັນແຂວງໜຶ່ງທີ່ສຸມໃສ່ໃນການກະກຽມບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ມາຮອດປັດຈຸບັນເຫັນວ່າມີຄວາມຄືບໜ້າຫຼາຍໜ້າວຽກ. ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ກ່ຽວກັບຄວາມຄືບໜ້າການກະກຽມບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຄະນະກຳມະການປົກຄອງແຂວງໄດ້ສຸມໃສ່ປະກອບສ່ວນໃນບັ້ນເລືອກຕັ້ງ, ເລີ່ມແຕ່ຂັ້ນຕອນການກະກຽມ ຈົນຈະສຳເລັດການເລືອກຕັ້ງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ວ່າດ້ວຍການເພີ່ມທະວີການຊີ້ນຳນຳພາຂອງຄະນະທຸກຂັ້ນຕໍ່ບັ້ນການເລືອກຕັ້ງ, ໂດຍສະເພາະແມ່ນເຂົ້າຮ່ວມໃນຄະນະຊີ້ນຳ, ຄະນະຮັບຜິດຊອບກະກຽມບັ້ນເລືອກຕັ້ງຂັ້ນແຂວງ, ສະໜອງບຸກຄະລາກອນເພື່ອອອກຮັບສະໝັກການເລືອກຕັ້ງ, ເປັນເຈົ້າການໂຄສະນາ, ເຜີຍແຜ່ເຊື່ອມຊຶມກົດໝາຍ ແລະ ເອກະສານກ່ຽວກັບການເລືອກຕັ້ງໃຫ້ພະນັກງານລັດຖະກອນ ແລະ ທົ່ວປວງຊົນ, ສ້າງຂະບວນການຕ່າງໆໃຫ້ມີບັນຍາກາດຟົດຟື້ນ ແລະ ຍ້ອງຍໍຜູ້ທີ່ມີຜົນງານປະກອບສ່ວນເຂົ້າໃນບັ້ນເລືອກຕັ້ງຢ່າງເໝາະສົມ. ໃນໄລຍະນີ້ ທົ່ວປວງຊົນລາວທັງຊາດນະ ພວມກະກຽມໃຫ້ແກ່ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ສຳລັບແຂວງອຸດົມໄຊຂອງພວກເຮົາ ເພື່ອກະກຽມຄວາມພ້ອມໃຫ້ແກ່ບັ້ນເລືອກຕັ້ງດັ່ງກ່າວເນາະ ໃນໄລຍະຜ່ານມາ ຄະນະກຳມະການປົກຄອງແຂວງເນາະ ພວກເຮົາໄດ້ປະກອບສ່ວນເຂົ້າໃນບັ້ນເລືອກຕັ້ງ ເລີ່ມແຕ່ຂັ້ນຕອນການກະກຽມ ຈົນສຳເລັດການເລືອກຕັ້ງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະພາປະຊາຊົນແຂວງຊຸດທີ 5 ໂດຍສະເພາະແມ່ນ ໜຶ່ງ ເຂົ້າຮ່ວມໃນຄະນະຊີ້ນຳ ແລະ ຄະນະຮັບຜິດຊອບກະກຽມບັ້ນເລືອກຕັ້ງຂັ້ນແຂວງ. ສອງ ສະໜອງບຸກຄະລາກອນເພື່ອອອກຮັບສະໝັກເລືອກຕັ້ງ. ສາມ ເປັນເຈົ້າການໂຄສະນາເຜີຍແຜ່ເຊື່ອມຊຶມບັນດານິຕິກຳຕ່າງໆ ເປັນຕົ້ນແມ່ນກົດໝາຍ ແລະ ເອກະສານກ່ຽວກັບການເລືອກຕັ້ງ ໃຫ້ພະນັກງານລັດຖະກອນ ແລະ ທົ່ວປວງຊົນ, ສ້າງຂະບວນການຕ່າງໆໃຫ້ມີບັນຍາກາດຟົດຟື້ນ ແລະ ຍ້ອງຍໍຜູ້ທີ່ມີຜົນງານປະກອບສ່ວນເຂົ້າຢູ່ໃນບັ້ນເລືອກຕັ້ງຄັ້ງນີ້ຢ່າງເໝາະສົມ. ພ້ອມນັ້ນ, ເພື່ອຮັບປະກັນໃຫ້ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ບັນລຸຜົນສຳເລັດຕາມແຜນການທີ່ວາງໄວ້, ທາງຄະນະຮັບຜິດຊອບແມ່ນຈະໄດ້ໂຄສະນາປຸກລະດົມປະຊາຊົນບັນດາເຜົ່າໃຫ້ເປັນເຈົ້າການປະກອບສ່ວນເຊີດຊູຄວາມຮັບຜິດຊອບຂອງຕົນເຂົ້າໃນບັ້ນສຳຄັນຄັ້ງນີ້ ແລະ ນຳພາຜູ້ມີສິດໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນ 100, ປຸກລະດົມຜູ້ມີສິດເລືອກຕັ້ງໃຫ້ຮັບຮູ້ໃຊ້ສິດໃນການປ່ອນບັດເລືອກຕັ້ງໃຫ້ຖືກຕ້ອງຕາມກົດລະບຽບການເລືອກຕັ້ງ 100 ສ່ວນ 100 ແລະ ທີ່ສຳຄັນ ເປັນເຈົ້າການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ 100 ສ່ວນ 100.